ງົວກໍເອົາອອກບໍ່ໄດ້ທຸກຄົນເອີຍ ຖູກຕະລ່າງຫາງເຟືອງທຸກຄົນ. ຕົກແທ້ຕົກວ່າແຕ່ເຊົ້າໆ ພຸ້ນພີ່ນ້ອງເອີຍ ຊິແກ້ງົວກໍແກ້ບໍ່ໄດ້ທຸກຄົນ. ໂອ້ຍ ໄປຂຸດຂີ້ກະເດືອນບ່ອນນ້ຳຫຼາຍ ເຄີຍມັນມີບໍ່? ຂຸດກໍຂຸດບ່ອນມັນບໍ່ມີນ້ຳແລ້ວ ເວົ້ານີ້. ນ້ຳຖ້ວມຫວ່າງໃດນີ້ໂລດ ມັນກໍບໍ່ມີແລ້ວ. ຂຸດຂີ້ກະເດືອນໃສ່ເບັດ. ເບັດໃຜນີ້ຄືບໍ່ເອົານີ້ຫາ? ຮະ? ເບັດເພີບ. ອໍ ເບິ່ງເຂົາຊິເອົານະຫາ. ມາເບິ່ງການຫາກິນພີ່ນ້ອງ ຢູ່ຊົນນະບົດ ໃສ່ເບັດກາງເວັນພີ່ນ້ອງເອີຍ. ອໍ ເຂົາມາໃສ່ເບັດໃກ້ໜ້າບ່າວຄຳພົງນີ້ແຫຼະທຸກຄົນ ຕອນກາງເວັນ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ ແລະ FC ທຸກຄົນ. ດົນເຕີບພີ່ນ້ອງ ບໍ່ໄດ້ອອກມາໄຮ່ມານາ ມື້ນີ້ກໍມາຈອບເບິ່ງໄຮ່ເບິ່ງນາພີ່ນ້ອງ ມາເບິ່ງເຂົ້ານ້ຳຈຳປາ ເຂົ້ານາປີ ເປັນເຂົ້າຫວ່ານພີ່ນ້ອງ. ທົ່ງນີ້ກໍເປັນທົ່ງນາໂນນທຸກຄົນ ແຕ່ວ່ານ້ຳຖ້ວມຄືກັນທຸກຄົນ. ມື້ນີ້ກໍມາຈອບເບິ່ງ ຫຼັງຈາກນ້ຳບົກທຸກຄົນ ຖ້ວມກໍບໍ່ຫຼາຍດອກ ຖ້ວມກໍບໍ່ໄດ້ຖ້ວມພິລຶກຖ້ວມຄັນທຸກຄົນ. ເປັນນາໂນນນາໂຕນີ້ ສ່ວນນາຫຼຸບພຸ້ນຍັງບໍ່ວິດຢູ່ພີ່ນ້ອງ ຊ່ວງນີ້ ເພາະວ່າຝົນຕົກແຕ່ລະມື້ແຕ່ລະວັນ. ມື້ນີ້ບ່າວຄຳພົງກະໄດ້ອອກນາພີ່ນ້ອງ ມາຈອບເບິ່ງເຂົ້າເບິ່ງນ້ຳພີ່ນ້ອງ ວ່າເຂົ້າງາມສ່ຳໃດ. ດົນເຕີບບໍ່ໄດ້ອອກມາທຸກຄົນ ມື້ນີ້ອອກມາເລາະເບິ່ງກ່ອນພີ່ນ້ອງ. ອໍ ທຸກຄົນ ໃນຕະກ້ານີ້ກໍງາມຢູ່ເດ້ ເຂົ້າທຸກຄົນ ນີ້ເປັນເຂົ້າຫວ່ານ ແຕ່ວ່າຈັກຖີ່ແດ່ຈັກໜ້ອຍ. ຊ່ວງຫວ່ານກໍຄືວ່າຫ່າງຫວ່ານຢູ່ ອໍ ແຕ່ວ່າມີຫຍ້າ ບໍ່ໄດ້ລົກຫຍ້າພີ່ນ້ອງ ເປັນຫຍ້າເຂົ້າພີ່ນ້ອງ ຄືກັນກັບເຂົ້າເລີຍເດ້ພີ່ນ້ອງເອີຍ ຫຍ້ານີ້. ອໍ ແທ້ ແທ້ເດ້ພີ່ນ້ອງ ຍາມນັ້ນມີໝາກ ທັນໄດ້ຂຶ້ນຫຼາຍ ແລ້ວກໍເຂົ້າກໍບໍ່ຢາກອັນນັ້ນແຫຼະພີ່ນ້ອງເອີຍ. ໂອ້ ບາດນີ້ຊິໄດ້ເລາະລົງທາງລຸ່ມພຸ້ນກ່ອນທຸກຄົນ. ງາມໆ ພີ່ນ້ອງ ເຂົ້າປີນີ້. ມາເບິ່ງນ້ຳກ່ອນ ເຈົ້າຄັນລຸມາແລ້ວກໍໄປຈັກພີ່ນ້ອງເອີຍ. ປາໂຕ ທຸກຄົນ ມາເບິ່ງທາງໃຕ້ພູເຂົາ ງາມພີ່ນ້ອງເອີຍ ຂຽວປຶດຢູ່ພີ່ນ້ອງ ແຕ່ວ່າຄຶ້ມຟ້າຄຶ້ມຝົນ ຝົນຊິຕົກອີກແລ້ວທຸກຄົນເອີຍ. ນ້ຳຖ້ວມກໍຍັງບໍ່ໄດ້ວິດ ສ່ວນນາຫຼຸບທຸກຄົນ ອັນນີ້ເປັນນາໂນນຂອງບ່າວຄຳພົງທຸກຄົນ. ໄປເບິ່ງຄັນແທກ່ອນທຸກຄົນ ຢ້ານນ້ຳລຸ ເພາະວ່ານ້ຳຫຼາຍ ນ້ຳຖ້ວມຫວ່າງໃດນີ້ທຸກຄົນເອີຍ. ໂອ້ ໄຮ່ນີ້ຄືບົກເບິດວ່າ ນ້ຳໄຮ່ນີ້ ບໍ່ມີຫັ້ນນ້ຳ. ເປັນເຂົ້າດໍເດ້ທຸກຄົນ ແຕ່ວ່າຍັງບໍ່ທັນຮອດເດືອນ 9 ທຸກຄົນ ເຂົ້ານີ້. ໂອ້ ຮອດເດືອນ 9 ນີ້ໜ້າຈະມານໝົດແລ້ວທຸກຄົນ ເຂົ້ານີ້ ເລີ່ມຊິຖອກກໍບໍ່ຈັກ ເພາະວ່າຫວ່ານແຕ່ຫົວປີ ປີນີ້ຫາ. ພາະວ່າຫວ່ານແຕ່ເດືອນ 6 ທຸກຄົນ ເດືອນ 6 ເປັນເຂົ້າແກ່ ແລະ ອັນນີ້ສ່ວນເຂົ້າກາງພີ່ນ້ອງ ຍັງໄຄຢູ່ເຂົ້າກາງ ສ່ວນເຂົ້າດໍເຮົານີ້ຕິທຸກຄົນ ນີ້ເປັນເຂົ້າຂາວ ພາຊິໂນ 7 ໂຕນັ້ນເປັນເຂົ້າແດງທຸກຄົນ. ອີກບໍ່ດົນນະ ເຂົ້າບໍ່ໄດ້ຖ້າເດ້ທຸກຄົນ ອາຍຸການມັນຮອດແລ້ວ ແມ່ນມັນຖອກໂລດທຸກຄົນເອີຍ. ແຕ່ວ່າຫຍ້າຫຼາຍທຸກຄົນ ງາມຢູ່ເຂົ້າກໍດີ. ມື້ນີ້ມາເລາະເບິ່ງນາ ມາຈອບເບິ່ງນາ ຫວ່ານວ່າຫ່າງແລ້ວທຸກຄົນ. ສ່ວນທາງໃຕ້ພຸ້ນເປັນນານ້ອງສາວ ແລ້ວກໍມີຮົ້ວນາພີ່ນ້ອງເຮືອນໃກ້ແຫຼະທຸກຄົນເອີຍ. ງາມໆ ປີນີ້ທຸກຄົນ ເຂົ້າຫວ່ານກໍງາມປີນີ້ທຸກຄົນ. ອໍ ນ້ຳໄຮ່ໂຕນີ້ຄືວ່າບົກວະ ເປັນແນວໃດວະ ເບິດແລ້ວ ຢາກເບິດແລ້ວທຸກຄົນເອີຍ ມາເບິ່ງ. ເອົາ ສະບາຍດີເດີທຸກຄົນເດີ ມື້ນີ້ບ່າວຄຳຜົງບໍ່ໄດ້ໄປໃສ ອອກໄຮ່ອອກນາທຸກຄົນ ຢູ່ກັບນາ ຫຼັງຈາກນ້ຳບົກທຸກຄົນ ສອງມື້ນີ້ແຫຼະທຸກຄົນ ມື້ວານນີ້ກັບມື້ນີ້ ມື້ຊືນຍັງບໍ່ໄດ້ບົກທຸກຄົນ ມາເບິ່ງ ໂອ້ ຄັນນາຂາດແລ້ວເດນີ້ ສະເພາະຈັ່ງວ່າບໍ່ມີນ້ຳແລະໄຮ່ນີ້ ເສັດບາດນີ້. ເບິ່ງດູທຸກຄົນ ນາໂນນສຸດແລະອັນນີ້ຫາ ຖືວ່ານາຫຼຸບນີ້ຍັງບໍ່ໄດ້ຫວິດທຸກຄົນເອີຍ ຊິບໍ່ໄດ້ກິນດອກນາຫຼຸບຫາ ຖ້ວມປະມານ 10 ກວ່າຄືນແລ້ວກໍຊິຕາຍແລ້ວທຸກຄົນເອີຍ ເຂົ້າກໍດີບໍ່ຍັງດອກ. ທຸກຄົນ ອັນນີ້ເປັນເຂົ້າໄຮ່ໃຫຍ່ທຸກຄົນ ເຂົ້າ 11 ກໍຖືວ່າສູງຂະໜາດນີ້ກໍຖືວ່າເປັນເຕີບແລ້ວທຸກຄົນ ໜ້າຈະພຽງຂາພຸ້ນແຫຼະ. ເຂົ້າ 11 ນີ້ກໍວ່າສູງກໍບໍ່ສູງອີ່ຫຼີເດ້ທຸກຄົນ ເປັນເຂົ້າເຕ້ຍ ກຂ 11 ທຸກຄົນເອີຍ. ນີ້ເປັນນາບ່າວຄຳຜົງ ໄຮ່ນາໃຫຍ່ທຸກຄົນ ທີ່ຣີວິວໃຫ້ທຸກຄົນເບິ່ງຊ່ວງຫວ່ານເຂົ້າໃໝ່ທຸກຄົນເອີຍ ຊ່ວງບໍ່ມີນ້ຳ ເປັນໄຮ່ນາໃຫຍ່ ກ້ານີ້ປະມານ 800-900 ຫຼື 1000 ພຸ້ນແຫຼະ ຄວາດຳກໍດີທຸກຄົນເອີຍ. ຖືວ່າບ່າວຄຳຜົງດຸດປີນີ້ ໃຫ້ເພິ່ນແປງໄຮ່ນາໃໝ່ທຸກຄົນ ທຸກຄົນເອີຍ. ອໍ ເປັນຮ່ອງໂຕນີ້ຍັງຂາວຈານຜ່ານຢູ່ນ້ຳ. ໃສ ມາເລີຍ ເຂົາຢູ່ໃສ? ຢ້ານເຂົາຫຼິ້ນນ້ຳຫະ ໄປເຫິງເລີຍນະ ໄປຊິຄວາຍຫະ ຮະ ເຂົາອອກມາກ່ອນ ອອກກ່ອນແລ້ວໄປໃສຄືບໍ່ເຫັນຊະ? ປ້າ ເປື້ອນແທ້ເປື້ອນວ່າ ເປັນຕາລົມເລີຍ ນ້ຳຖ້ວມເໝິດ ຕາມເດີ່ນຕາມຫຍັງນີ້ກໍເດ້. ເດັກນ້ອຍໄປຫາໃສ່ເບັດທຸກຄົນເລີຍ. ຫຼານອອກກ່ອນທຸກຄົນ ອອກໃສ່ຄວາຍພັດບໍ່ເຫັນ ຢ້ານໄປຕົກນ້ຳຕົກໃນ ເພາະວ່ານ້ຳຍັງຫຼາຍ ຊ່ວງນີ້ນ້ຳເຕັມຝັ່ງຢູ່. ເຮັດຫຍັງນະ ໄປຫາໃສ່ພົດຕາມໜອງຕາມເໜັງ ເຮັດແນວນັ້ນ ຊິໄປໃສຢູ່ໃສນີ້ຫະ? ກຸ້ງເຂົ້າຄັກແລ້ວນີ້ເນາະ. ປາດໂທ້ ການຫາກິນແບບບ້ານນອກເຮົາພີ່ນ້ອງ ເອົາພົດໄປຫາໃສ່ ຖືວ່າກຸ້ງເຂົ້າແລ້ວທຸກຄົນ. ໂອ້ ທຸກຄົນເອີຍ ສະຫຼາດ ຄວາມສະຫຼາດ ເປັນພົດກັບພົດແກ່ເດ້ທຸກຄົນ ໃບກົກແກ່ ພົດກົກແກ່. ໄປແລ້ວ ແບບນີ້ແຫຼະຢູ່ບ້ານໄຮ່ບ້ານນາເຮົາພີ່ນ້ອງ ການຫາຢູ່ຫາກິນ ຄວາມສະຫຼາດ. ເປັນຈັ່ງໃດ ໄດ້ບໍ່? ໝານຢູ່. ໄດ້ປາຫຍັງ? ຕຶກຢູ່ໃສດຽວນີ້ຮະ? ຕຶກທາງໃນພຸ້ນ. ປາໂທ້ ປາຊິວນ້ອຍນີ້ໝົກເນາະ. ໂອ້ ໄດ້ຫຼາຍເຕີບເນາະ. ເບິ່ງແດ່ ເບິ່ງແດ່. ປາໂທ້ ຜູ້ ປາໄດ້ຊິກິນ ປາກະບອກນ້ອຍ. ໃຜຕຶກຢູ່ນອກນັ້ນບໍ່ມີ? ບໍ່ມີ ບໍ່ໄດ້. ບໍ່ມີຄົນເນາະ ເຂົາບໍ່ຢາກຕຶກ. ມັນບໍ່ໄດ້ປາໃຫຍ່ແລ້ວເຂົາບໍ່ຕຶກ. ມາແຕ່ຕຶກສະດຸ້ງທຸກຄົນເອີຍ. ພໍໄດ້ຢູ່ໄດ້ກິນເປັນປານ້ອຍທຸກຄົນ ແຕ່ວ່າປາບໍ່ໃຫຍ່ ລູກປາກະບອກ ກຸ້ງຊິວທຸກຄົນ. ກະແຊບເດ້ທຸກຄົນ ກຸ້ງຊິວກະມາໝົກຄັກໆ. ໂອ້ ທຸກຄົນ ລຸງ ອັດເຮັດຫຍັງນາລຸງ? ລຸງ ໄປນຳມັນເດີ ໄປນຳມັນເດີ ໄປນຳຢູ່ນາເຂົາບັກລີພຸ້ນ ຊິໄປ. ອໍ ໂຕ ຕອນນີ້ມາຮອດຫ້ວຍແລ້ວທຸກຄົນ ເປັນນາແຄມຫ້ວຍ ເປັນຫ້ວຍຂາວ ໄຫຼລົງໃສ່ຊຸຍພຸ້ນແຫຼະພີ່ນ້ອງ. ອໍ ສະດຸ້ງນີ້ຄືບໍ່ມີຄົນຕຶກວ່າ ໜ້າຈະຕຶກບໍ່ໄດ້ແຫຼະທຸກຄົນ. ບໍ່ມີປູບໍ່ມີປາ ເຂົາພັດບໍ່ຕຶກພີ່ນ້ອງເອີຍ. ເປັນປານ້ອຍ ສ່ວນຫຼາຍປາບໍ່ໃຫຍ່ແລ້ວເຂົາບໍ່ຕຶກ. ອໍ ສອງຜືນພຸ້ນທຸກຄົນເອີຍ. ນີ້ທຸກຄົນ ເປັນຫ້ວຍຂາວຫ້ວຍໃຫຍ່ທຸກຄົນ ທີ່ໄຫຼລົງໃສ່ອ່າງນ້ຳຊຸຍທຸກຄົນເອີຍ. ຖ້ວມປະມານເຈັດຄືນແປດຄືນແລ້ວທຸກຄົນ ນາບ່າວຄຳພົງ ສວນນາລຸ່ມຫັ້ນ ຈັກຊິຍັງຫຼືບໍ່ແຫຼະ ຖ້ວມພິລຶກດີທຸກຄົນ. ນ້ຳຍັງຂາວຢູ່ທຸກຄົນ ວ່າຊິອອກໄປເບິ່ງເຊົ້ານີ້ ໄປບໍ່ໄດ້ທຸກຄົນ ເພາະວ່າຍັງຂາວກະຈະ ຍັງບໍ່ເຫັນຢູ່ ຖ້ວມພິລຶກພິລ່ຳພີ່ນ້ອງເອີຍ. ໃຜໃສ່ມອງຄືບໍ່ຢາມວະ ໃສ່ມອງນີ້ວະ ສວຍນີ້ຍັງບໍ່ເຫັນຢາມຢູ່ທຸກຄົນ. ຢູ່ໂຄກແລ້ວ ນ້ຳບົກປະແລ້ວມອງນີ້ຫາ ຜູ້ເຈົ້າຍັງບໍ່ເຫັນມາຢາມຢູ່. ອັນນີ້ນາໃກ້ທຸກຄົນ ນ້ຳຖ້ວມຫວ່າງໃດນີ້ຖືວ່າຫີນຊາຍມາຖົມເບິດ ບໍ່ໄດ້ເປັນຕາເອົາເລີຍທຸກຄົນເອີຍ. ເຂົ້ານ້ຳຈຳປາ. ໂອ້ຍ ລົມຊະເດ. ເຂົ້າໃນກ່ອນທຸກຄົນ ໄປເບິ່ງທາງໃນ. ໄປເບິ່ງຄວາຍກ່ອນທຸກຄົນ ວ່າຫຼານຍ້າຍຫຼືບໍ່ທຸກຄົນເອີຍ. ເພາະວ່າຫຼານອອກແຕ່ເຊົ້າ ຈັກໄປທາງໃດ. ໄປເບິ່ງຄວາຍກ່ອນທຸກຄົນ. ໂອ້ຍ ຄວາຍກໍນອນແລ້ວທຸກຄົນເອີຍ. ໂອ້ ບໍ່ໄດ້ຍ້າຍຫຼານເລີຍ ຈັກໄປທາງໃດທຸກຄົນ. ບໍ່ມີບ່ອນຜູກ ນ້ຳຖ້ວມຈົນເບິດທຸກຄົນ. ມາປະກາງດອນທຸກຄົນ ກາງປ່າ. ໂອ້ ຄວາຍສອງໂຕທຸກຄົນເອີຍ. ແມ່ກັບລູກ. ຕົ້ນໝາກຂຽບປີນີ້ຄືວ່າເນົ່າຈົນເບິດທຸກຄົນເອີຍ. ມີທົ່ວມາໄດ້ໝາກຂຽບນີ້ທຸກຄົນ ຢູ່ນາກໍມີ. ມາຍ້າຍຄວາຍກ່ອນທຸກຄົນ. ປາ ໄດ້ນະ ສາຍເບັດຫັ້ນ ໄດ້ບໍ່ ໄດ້ບໍ່? ປາ ໂອ້ຍ ໝໍ້ນ້ອຍໆ ໄດ້ປາຫຍັງນີ້ຫາ? ບໍ່ ປາຄໍ່ ຍໍມຶງດູນີ້. ປາ ສາຍເບັດນະນີ້ຫາ ໂຕກາແຟນະ ຈັບນີ້ຫາ ຈັບລອງມຶງດູ. ໂອ້ ຍໍ ຍໍອອກນອກດູ ຈັບດູ ຈັບຫົວມັນດູ ຊິເບິ່ງຫາ. ໂອ້ ພຸ້ນ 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 ເອົາເລີຍ ພຸ້ນ ພຸ້ນ ໂອ້ ຍໍ ຍໍຂຶ້ນສູງໆດູ ຍໍຂຶ້ນດູ. ໂອ້ ສາຍເບັດນະນີ້ຫາ. ເອີ ໝານເນາະ ໂຕໝານເນາະ. ໂອ້ ສາຍຖົງ ບັດນີ້ມັນຊິໄປ ສາຍຖົງ ສາຍຖົງ ໄວໆ. ໂອ້ ເບິ່ງ ເບິ່ງ ໄດ້ປາຫຍັງແດ່ເບິ່ງ ປາເຂັງແດ່ ປາຄໍ່ແດ່. ມັດດີໆ ຈັ່ງມັນໄປ ມັດດີໆ ຖົງຢາງຫາ. ຫູຂາດ. ເອີ ຫູຂາດໄປບັດນີ້. ໂອ້ ໝານເດີ ເດັກນ້ອຍຊົນນະບົດພີ່ນ້ອງ ການຫາຢູ່ຫາກິນສະຫຼາດເດີພີ່ນ້ອງເດີ. ໂອ້ ມາໃສ່ເບັດໄດ້ປາຄໍ່ທຸກຄົນ. ປາໂທ້ ແບບນີ້ແຫຼະຢູ່ຊົນນະບົດເຮົາເດັກນ້ອຍພີ່ນ້ອງເອີຍ ການຫາຢູ່ຫາກິນກຸ້ມຕົນເອງແຫຼະຊ່ຳນີ້ພີ່ນ້ອງ. ພີ່ນ້ອງ ທຸກຄົນ ຖືວ່າຄລິບມາຮອດນີ້ກໍຊິໄດ້ຈົບຊ່ຳນີ້ກ່ອນເດີພີ່ນ້ອງສູ່ຄູ່ສູ່ຄົນ. ຂໍກາບຄຳວ່າສະບາຍດີ ສະບາຍດີ.